າຍດີຕອນເຊົ້າເດີທຸກຄົນ ພໍ່ແມ່ພີ່ນ້ອງທັງຫຼາຍເນາະ. ມື້ນີ້ຊິນຳສະເໜີເມນູ ທອດປາເນາະ ກິນກັບຕຳໝາກແຕງເນາະ. ມື້ນີ້ຕຳໝາກແຕງແຊບໆ. ນີ້ປາຂອງເຮົາ ເຮົາກໍຊິລ້າງແລ້ວກໍໄປໝັກລົດດີ ແລ້ວກໍຕຽມທອດເນາະ ງ່າຍໆ. ອັນນີ້ກໍລ້າງໄປຮຽບຮ້ອຍແລ້ວ ກໍແຊ່ຕູ້ເຢັນໄວ້ ແລ້ວກໍມາລ້າງອີກຮອບໜຶ່ງເນາະ. ກ່ອນເຮົາຊິຫັ່ນກ່ອນເນາະ. ນີ້ຫັ່ນໄປເລີຍ. ອັນນີ້ເຮົາຄົວໄວ້ແຕ່ຕອນເຮົາຊື້ມາພຸ້ນແຫຼະ. ເຮົາກໍມາຫັ່ນອີກຮອບໜຶ່ງເນາະ ເພາະວ່າເວລາທອດມັນຈະໄດ້ສຸກດີ ເວລາໝັກລົດດີມັນຈະໄດ້ເຂົ້າເນື້ອເຂົ້າໜັງຫັ້ນນະ. ນີ້ ປານີ້ທອດກອບໆນີ້ແຊບ ກິນກັບຕຳແຕງ ຕຳໝາກແຕງ. ໂອ້ຍ ຂ້ອຍມັກກິນຕຳໝາກແຕງເນາະ. ນີ້ ປາໃນຄອງທີ່ເຂົາຫາແບບສົດໆເດ້ ເຂົາມາຂາຍ 30 ບາດ ໄດ້ບັກຫຼາຍໜຶ່ງ. ອັນນີ້ເຄິ່ງໜຶ່ງເນາະ ອີກເຄິ່ງໜຶ່ງຍັງເອົາໄວ້ໃນຕູ້ເຢັນ ເອົາໄວ້ກິນຫຼາຍເທື່ອນະ. ລວມເຖິງປາຄໍ່ມື້ນັ້ນ ລວມກັນເປັນ 60 ບາດນະ. ຖືວ່າຖືກ ເພາະວ່າເຂົາຫາ ປາເຂົາຫາທຳມະຊາດ ແລ້ວກໍເອົາມາຂາຍ. ນີ້ ເຮົາລ້າງຮຽບຮ້ອຍແລ້ວ ເຮົາຊິໄປໝັກລົດດີເອົາໄວ້ທອດເນາະ. ນີ້ ເຮົາໃສ່ລົດດີນຳປະມານເຄິ່ງຊ້ອນ. ເຮົາບໍ່ຕ້ອງປຸງຫຍັງເລີຍ ໃສ່ແຕ່ລົດດີນັ້ນແຫຼະ ເຄິ່ງຊ້ອນ. ເພາະວ່າປາເວລາເອົາໄປທອດມັນກະແບບບໍ່ຄ່ອຍນົວແລ້ວ ເຮົາຕ້ອງໃສ່ຊິຫຼາຍໆຈັກໜ້ອຍເນາະ. ຖ້າຫຼາຍເກີນກໍເຄັມ. ນີ້ ໝັກໄວ້ເນາະ ດຽວເອົາໄປທອດ. ລະຫວ່າງເຮົາໝັກນີ້ ເຮົາຊິຕຽມອັນເຄື່ອງຕຳໝາກແຕງຂອງເຮົາເນາະ ເຮົາໝັກໄວ້ກ່ອນ. ນີ້ເຮົາຕຽມພິກ ກະທຽມ ແລ້ວກະໝາກແຕງເນາະ ເຮົາຊິມາລ້າງ ຕາມດ້ວຍບັກນາວກັບອັນໝາກເລັ່ນເນາະ ເຄື່ອງຕຳເຮົາ ພິກແຫ້ງກັບພິກດິບນະ ອັນນີ້ພິກແດງດິບ ໃສ່ສອງອັນເລີຍ ໃສ່ຫອມໆ ປາລ້າງ ລ້າງໃຫ້ສະອາດ. ນີ້ຮຽບຮ້ອຍ. ສ່ວນໝາກແຕງເຮົາຊິຍຳໄວ້ເນາະ ແລ້ວກະຊິໄປທອດປາບາດນີ້ ສັບໄປກ່ອນ. ໝາກແຕງນີ້ເອົາມາຕຳຕ້ອງໜ່ວຍຊິແກ່ໆຈັກໜ້ອຍເນາະ ມັນຈະໄດ້ແຊບ. ແລ້ວແຕ່ມັກເນາະ ຜູ້ໃດມັກອ່ອນໆກະເອົາອ່ອນໆ ແຕ່ຂ້ອຍມັກແບບອອກທາງແກ່. ສັບໄປເລີຍ. ຕາມໃຈເລີຍຈ້ະ ສັບ ມັກແບບໃດກໍສັບໄປເລີຍ. ຊິຕຳສອງໜ່ວຍເນາະ. ຮຽບຮ້ອຍ ແລ້ວຊິໄປທອດປາເນາະບາດນີ້. ທອດປາສຸກແລ້ວ ເຮົາກໍຊິມາຕຳແຕງກັນແລ້ວເນາະ. ນີ້ ແບບກອບໆເດ້ກິນ. ມາ ບາດນີ້ເຮົາມາທອດປາເນາະ. ອັນນີ້ເປັນນ້ຳມັນອັນ ນ້ຳມັນເກົ່າທີ່ເຮົາທອດປາກ່ອນໜ້ານັ້ນ ທອດປານິນເນາະ ເຮົາກໍເກັບໄວ້ ເພາະວ່າມັນຍັງໃຊ້ໄດ້ຢູ່ ໃສ່ຄັ້ງດຽວເອງ. ອັນນີ້ຄືທອດຄັ້ງທີສອງ ເຮົາຊິທອດແບບປະມານຄັ້ງສອງຄັ້ງເຮົາກໍຖິ້ມແລ້ວ. ຖ້ານ້ຳມັນມັນຍັງເຫຼືອງເຮົາກໍເກັບໄວ້ຕໍ່ໄດ້ ຖ້ານ້ຳມັນມັນດຳແລ້ວເຮົາກໍບໍ່ເກັບເນາະ. ແຕ່ອັນນີ້ນ້ຳມັນຍັງເຫຼືອງຍັງໃສຢູ່ ເຮົາສາມາດເກັບໄວ້ໄດ້. ລະລາຍມັນກ່ອນເນາະ. ຫຼາຍໂພດ. ໄຟຂອງເຮົາກໍຊິເປັນໄຟກາງໆເນາະ. ນ້ຳມັນເລີ່ມຮ້ອນແລ້ວ ເອົາປາລົງເລີຍເນາະ. ລະວັງມັນກະເດັນເດີ. ທອດຄັ້ງລະສາມໂຕ. ທອດໄປເລື້ອຍໆ ຈົນກວ່າປາເຮົາສຸກ ເຮົາເຫຼືອງກັນອອກ. ອັນນີ້ຢ່າເພິ່ງພິກເນາະ ໃຫ້ມັນສຸກທັງລຸ່ມກ່ອນ ຈັ່ງພິກ ໄມ່ຊັ້ນມັນຊິເລະ. ລະຫວ່າງລໍປາສຸກ ເຂົ້າເຮົາກໍສຸກພໍດີນະ. ນີ້ ເຂົ້າຂາວໆ ຫອມໆ. ນີ້ເຮົາໃສ່ເຂົ້າແລ້ວຮຽບຮ້ອຍເນາະ ແຕ່ເຮົາບໍ່ໄດ້ຖ່າຍ ລືມກົດ. ຊອຍແລ້ວຈົນຄິດອອກເນາະ ແລ້ວແລ້ວ. ກັບມາເບິ່ງປາຂອງເຮົາເນາະ ເລີ່ມເຫຼືອງແລ້ວ ພິກໄດ້ເນາະ. ນີ້ ໂອ້ຍ ງາມແທ້. ຖ້າມັນບໍ່ເຫຼືອງສຸກ ກໍຊິພິກບໍ່ໄດ້ ມັນຊິເລະເນາະ. ໃຫ້ມັນເຫຼືອງໆ. ເອີ ລະວັງຕົວນີ້ມັນກະເດັນເນາະ. ເຕະ ຂ້ອຍກໍຢ້ານຄືກັນແຫຼະ ແຕ່ກໍເຮົາເຮັດແບບຊິນແລ້ວ ເວລາມັນແຕກຄົກກໍຢ້ານ. ທອດໄປເລື້ອຍໆນະ ດຽວມັນສຸກ ດຽວມາເບິ່ງອີກຮອບໜຶ່ງ. ປາທີ່ເຮົາທອດກໍສຸກແລ້ວເນາະ ດຽວເຮົາຊິເອົາຂຶ້ນພັກໄວ້. ຕຽມກະດາດຊັບນ້ຳມັນ. ລະຫວ່າງລໍປາຮອບສອງສຸກເນາະ ເຮົາກໍຊິມາຕຳແຕງເລີຍບາດນີ້ ໃສ່ພິກກະທຽມລົງໄປ ຕາມດ້ວຍເກືອນິດໜ້ອຍ. ຕຳໝາກພິກແຫຼກແລ້ວ ເຮົາກໍຊິມາປຸງເນາະ ໃສ່ນ້ຳຕານປີບລົງໄປນິດໜຶ່ງ ເພາະວ່າຕຳແຕງເຮົາຊິບໍ່ປຸງແບບຫຼາຍເນາະ ປຸງໜ້ອຍດຽວມັນກໍນົວແລ້ວ. ຕາມດ້ວຍນ້ຳປານິດໜຶ່ງ ແລ້ວກໍນ້ຳປາແດກເນາະ ໃສ່ກະພີດຽວ ເຮົາບໍ່ຕຳຄືບັກຫຸ່ງເນາະ ບັກຫຸ່ງຊິໃສ່ຫຼາຍ ແຕ່ບັກແຕງໃສ່ໜ້ອຍໜຶ່ງກໍພໍ. ນີ້ແປ້ງນົວ ໃສ່ຊ້ອນໜຶ່ງ ຊ້ອນໜຶ່ງກໍອີກໜ້ອຍໜຶ່ງພໍ. ຕາມດ້ວຍບັກເລັ່ນທີ່ເຮົາຕຽມໄວ້ເນາະ ໃສ່ລົງໄປ ບັກນາວພ້ອມ ບີບລົງໄປ ເຮັດໃຫ້ຫອມໆ ປ່ຽວ ໃສ່ໂຕບັກບີບນຳ. ໃສ່ເຄື່ອງປຸງແລ້ວກໍຄົນໃຫ້ມັນເຂົ້າກັນເນາະ ແລ້ວຄ່ອຍເອົາບັກແຕງລົງ. ປຸງຄືກັນກັບອັນ ຕຳບັກຫຸ່ງແຫຼະ ແຕ່ວ່າຊິປຸງໜ້ອຍກວ່າຕຳບັກຫຸ່ງເຄິ່ງໜຶ່ງ ເພາະວ່າແປ້ງມັນຊິມີນ້ຳຫຼາຍ ຖ້າປຸງຫຼາຍມັນຊິເຄັມເນາະ. ເຮົາກໍເລີຍປຸງໜ້ອຍໜຶ່ງ ດຽວນ້ຳໝາກແຕງອອກມາກໍເຕັມຄົກ. ດຽວເຮົາຊິໃສ່ໝາກແຕງລົງມາເລີຍ ຍບໃສ່ເລີຍ. ນີ້ ດຽວເຮົາກໍຊິມາຕຳໃຫ້ມັນເຂົ້າກັນກັບເຄື່ອງປຸງເນາະ. ນີ້ ສີສັນຂຶ້ນມາ. ຮຽບຮ້ອຍ ດຽວຊິມເບິ່ງກ່ອນ. ແຊບ ນົວ. ໜ້າຕາຊິເຜັດໜ້ອຍໜຶ່ງເນາະ ໃສ່ພິກຫຼາຍໂພດ. ແຊບ. ດຽວໄປເບິ່ງປາພໍ. ນີ້ປາເຮົາທອດລອບສອງສຸກແລ້ວເນາະ. ເປັນແພເລີຍ. ຕັກທອດອີກສັກພັກໜຶ່ງ ດຽວອັນນີ້ຄ່ອຍເອົາອອກເນາະ ເພາະວ່າມັນກອບໆ. ປາເຮົາສຸກແລ້ວເນາະ ດຽວເຮົາເອົາຂຶ້ນ. ຕິດກັນເປັນແພເນາະ. ສຸກແລ້ວ. ນີ້ ໂອ້ ກະເດັນ ນ້ຳມັນຍ່ອຍເນາະ ກະເດັນ. ນີ້ ຮຽບຮ້ອຍ ປາທອດເຮົາ ກິນກັບຕຳບັກແຕງໂຄດແຊບ. ຕຳແຕງເຮົາກໍແລ້ວແລ້ວເນາະ ເຮົາຊິເທໃສ່ຈານເລີຍ. ນີ້ ວ້າວ ໜ້າກິນສຸດໄປເລີຍ. ຫອມ ຫອມນ້ຳປາແດກ ຫອມກະທຽມ. ໂອ້ຍ ຮຽບຮ້ອຍ. ໜ້າກິນຂະໜາດ ເຫັນບໍ່ ນ້ຳມັນອອກມາຫຼາຍໆ. ຖ້າປຸງໃສ່ນ້ຳປາແດກຫຼາຍນີ້ ນ້ຳແຮ່ງຫຼາຍກວ່ານີ້. ນີ້ຄືນ້ຳໝາກແຕງມັນອອກມາເອງເນາະ ຫອມໆ ແຊບໆ. ມາເດີ ກິນເຂົ້ານຳກັນບັດນີ້. ທະແດນ ນີ້ແລ້ວຮຽບຮ້ອຍ. ເປັນຕາແຊບບໍ່? ນີ້ຕຳໝາກແຕງ ຫອມ. ອັນນັ້ນທອດປາ ທອດປາຂອງເຮົາກໍເຫຼືອງກອບຂະໜາດ ແຊບ. ເດີ ກິນເຂົ້າກິນນ້ຳນຳກັນບັດນີ້. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ສະບາຍດີ.